ເປັນຈັ່ງໃດບາດນີ້ ເຈົ້າໄປນອນພູນະຈັກມື້? ຫ້າມື້. ໂອ້ ຈັກມື້ແລ້ວນ້ອງບໍ່ໄດ້ຫຼິ້ນໂທລະສັບນະ? ຫຼາຍມື້ແລ້ວ. ຫຼາຍມື້ແລ້ວ. ໄດ້ລະ 2 ທິດ. ໂອ້ ບາດນີ້ອ້າຍຊິຖາມນ້ອງ ເປັນຫຍັງນ້ອງຄືຄຸນຄູ? ຄຸນຄູວ່າຊິໄປໂທລະສັບ ເພາະວ່າເບິ່ງເຂົາຈັບ ເບິ່ງເຮົາເຄີຍຈັບໂທລະສັບນະ ບໍ່ຈັບ. ໂອ້ ໂດຍ ກໍຄືສາເຫດທີ່ເຈົ້າແບບຂຶ້ນພູຕະຫຼອດນີ້ ເຈົ້າຢາກໄດ້ເງິນ ແລ້ວກໍຢາກແປງໂທລະສັບບໍ? ອໍ ຢາກຊື້ໂທລະສັບໃໝ່ແຕ່ບໍ່ພໍນະ. ບໍ່ພໍ. ພໍແຕ່ແປງໂທລະສັບ ພໍແຕ່ແປງໂທລະສັບ. ອໍ ເອົາ ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວວົງຄືເກົ່າ. ມື້ນີ້ບ່າວວົງກະຊິໄປຢ້ຽມຢາມສາວວຽນທຸກຄົນ ເພາະວ່າມື້ນີ້ ໂອ້ ເປັນມື້ທີ່ວ່າຝົນຕົກໜັກອີ່ຫຼີທຸກຄົນ. ສາມມື້ຕິດແລ້ວ ຊິເຂົ້າມື້ທີສີ່ແລ້ວເນາະ. ເພາະວ່າມື້ນີ້ກະສາວວຽນມາແຕ່ພູທຸກຄົນ ວ່າມາຈັ່ງໃດໄປຈັ່ງໃດທຸກຄົນ ໄປຫາຫຍັງທຸກຄົນ. ກະມື້ນີ້ກະຊິໄດ້ໄປຢ້ຽມຢາມສາວວຽນ ໂດນ FC ຫຼາຍໆຄົນວ່າຖາມຫາສາວວຽນໄປໃສນໍທຸກຄົນ. ມື້ນີ້ກະຊິໄປຢ້ຽມຢາມນ້ອງເພິ່ນ ເພາະວ່າມື້ນີ້ກະນ້ອງເພິ່ນມາແລ້ວທຸກຄົນ ວ່ານ້ອງເພິ່ນໄດ້ຫຍັງແດ່. ຈັ່ງໃດກໍຝາກກົດໄລກົດແຊ ຝາກກົດຕິດຕາມທຸກຄົນ. ເປົ້າ ທຸກຄົນເອີຍ ມາເບິ່ງ ຝົນຕົກສີ່ມື້ແລ້ວ ບັນຍາກາດກໍຄືມືດຄຶ້ມເລີຍທຸກຄົນ. ອັນນີ້ກໍຈະເປັນ ເຂົາເອີ້ນວ່າບ່ອນຢາງໜໍ່ໄມ້ທຸກຄົນ. ເບິ່ງນະ ບ່ອນຢາງໜໍ່ໄມ້ຂອງສາວວຽນ ນີ້ ຊິໄປເບິ່ງໃກ້ໆ. ໂອ້ ແຕ່ວ່າມັນເຂົ້າບໍ່ໄດ້ນະ ຄວັນໄຟ ຢາງໜໍ່ໄມ້ນະ ໜໍ່ໄມ້ນີ້ແຫຼະທີ່ເຂົາເຈົ້າລັກຕອນນັ້ນທຸກຄົນ. ເພາະວ່າມື້ນີ້ກະອີ່ພໍ່ສາວວຽນກະເຮັດໃໝ່ທຸກຄົນ ໄປຕາກຢູ່ນອກອີກ. ປົກກະຕິກະນ້ອງຕາກຢູ່ບ່ອນນີ້ນະ ນີ້ ຢູ່ບ່ອນນີ້ ແຕ່ວ່ານ້ອງກະຕາກບ່ອນໃໝ່ແລ້ວທຸກຄົນ. ໄປ ຈັ່ງໃດກະຊິໄດ້ຂຶ້ນເຮືອນນ້ອງກ່ອນທຸກຄົນ. ອໍ ອັນນີ້ສາວວຽນຊິຢູ່ເຮືອນຫຼືບໍ່ທຸກຄົນ? ເນາະ ໂອ້ ບັນຍາກາດຢູ່ເຮືອນງຽບຈັງເລີຍ. ໂອ້ໂຫ ເປັນຫຍັງນີ້ແມ່? ອາຫານບໍ່? ໂອ້ ໄດ້ອາຫານປາທຸກຄົນເດີ. ຄືຊິແມ່ນປາແບບເອົາມາແຕ່ພູນະ. ສະບາຍດີຄົນສວຍ. ຈັ່ງໃດ ຄືຫາຍໜ້າຫາຍຕາບັດນີ້? ໂທລະສັບເພ. ໂທລະສັບເພ. ໂອ້ ເຈົ້າໄປນອນຢູ່ໃສ ຄືວ່າບໍ່ເຫັນໜ້າເຈົ້າ? ນອນຢູ່ພູ. ໂອ້ ມື້ນີ້ອ້າຍຂຶ້ນມາກະມານອີ່ຫຼີທຸກຄົນນີ້ ຮອດ ເຂົາເຈົ້າຊິກິນເຂົ້າແລ້ວບັດນີ້. ໜາວບໍ່? ຝົນຕົກແຮງເນາະ. ອີ່ແມ່ເຈົ້າໄປຊ່ອນບໍ່? ຄືວ່າກະຍັງນີ້ປຽກ. ໂອ້ ໄປຊ່ອນປາ. ຕອນນີ້ກໍຄືສາວວຽນກໍຊິກິນເຂົ້າທຸກຄົນ ຊິກິນເຂົ້າ ເພາະວ່ານ້ອງໄປຊ່ອນປານະ ຄິດວ່າອີ່ແມ່ເພິ່ນໄປຊ່ອນ ທີ່ແທ້ກໍເປັນນ້ອງໄປຊ່ອນນະ. ນີ້ ໂອ້ ຊິປູສາດຄັກແນ່ທຸກຄົນ. ເອົາ ອີ່ແມ່ອີ່ພໍ່ເພິ່ນກໍຕ້ອນຮັບເປັນຢ່າງດີເລີຍ. ເອົາ ເອົາ ທຸກຄົນ ຕອນນີ້ກະສາວວຽນກະຊິໄດ້ກິນເຂົ້າແລ້ວ ພ້ອມໜ້າພ້ອມຕາກັບອີ່ພໍ່ອີ່ແມ່ເພິ່ນ ແລ້ວກະນ້ອງຊາຍ. ເອີ້ນ FC ແດ່ ສາວວຽນ. ມາເດີ ມາກິນເຂົ້າ. ມາກິນເຂົ້າ. ອາຫານຫຍັງ? ອາຫານປາ. ອາຫານປາເນາະ. ແກງໜໍ່ໄມ້. ໂອ້ ຂາດບໍ່ໄດ້ກໍຄືແກງໜໍ່ໄມ້ເນາະ. ເອົາ ເຊີນແຊບ ເຊີນແຊບທຸກຄົນ. ມື້ນີ້ກະມາຢ້ຽມມາຢາມນ້ອງ ເພາະວ່ານ້ອງໄປນອນພູນະ ແຕ່ວ່າຈັກເທົ່າໃດມື້ນ້ອງນອນຫັ້ນນະ ອ້າຍກະ ເພາະວ່າບ່າວວົງກະບໍ່ຮູ້ວ່າເພິ່ນນອນຈັກມື້ທຸກຄົນ. ດຽວກະຫຼັງຈາກນ້ອງກິນເຂົ້າແລ້ວ ກະຊິໄດ້ຖາມຫາເລື່ອງລາວຂອງນ້ອງ ນ້ອງໄປໃສ. ຈ້າ ເຈົ້າຈ້າ. ຫຼັງຈາກນ້ອງກິນເຂົ້າແລ້ວທຸກຄົນ ກໍຄືນ້ອງກໍຊິໄດ້ໜຶ້ງເຂົ້າ. ເອົາ ຕອນແລງຄືມາຫຼາຍແທ້? ຫຼາຍ ມາຕອນ ຫຶ? ຕອນເຊົ້າມາໜ້ອຍ. ໂອ້ ຕອນແລງກໍມາຫຼາຍເນາະ. ເອົາ ທຸກຄົນ ນີ້ ເຂົ້າຫຍັງນີ້ນະ? ເຂົ້າໄຮ່ ເຂົ້າໄຮ່ ເຂົ້າໄຮ່. ປ້າ ອັນນີ້ກໍເປັນບ່ອນເກັບນ້ຳອີກ ເວລາຝົນຕົກກະເກັບນ້ຳ. ບໍ່ຕົກບໍ່? ຈັບມືດຽວ. ຈັກຊົ່ວໂມງຈະໄປສອນ? ຫຼາຍຊົ່ວໂມງ. ໂອ້ ເພື່ອຊິຮອດເຮືອນພໍແຮງເນາະ ຈົນໜາວບໍ່? ໜາວເລີຍທຸກຄົນ. ໄປ 9 ໂມງ ເມືອ 2 ໂມງ. ໄປແຕ່ 9 ໂມງ. ໂອ້ ເມືອ 2 ໂມງ. ປາໂທ້ ບໍ່ຫິວເຂົ້າບໍ່? ຍັງບໍ່ກິນເຂົ້າເຊົ້າ. ຍັງບໍ່ໄດ້ກິນເຂົ້າເຊົ້າ. ກິນເຂົ້າເຊົ້າກໍ 2 ໂມງ. ປາ ທຸກຄົນ ອົດກິນອີ່ຫຼີສາວວຽນ. ນີ້ ຕ້ອງໜຶ້ງເຂົ້າເປົ່າໄຟທຸກຄົນ. ສ່ວນໜໍ່ໄມ້ກໍອີ່ແມ່ເຈົ້າບໍ່ໄປຫາ? ອີ່ພໍ່ ອີ່ພໍ່. ໂອ້ຍ ພໍ່ເຈົ້າໄປຫາໜໍ່ໄມ້ເປັນເນາະ. ຕອນນີ້ກໍຄືກິນເຂົ້າແລ້ວສາວວຽນ ກິນໄວເລີຍເນາະ. ໄວ ແບບເຮົາຍັງບໍ່ກິນເຂົ້າເຊົ້າ ບັດຢາກະເລີຍບັດກິນກໍບໍ່ຫຼາຍ. ໂອ້ ກໍຄືຫິວເຂົ້າແຕ່ເຊົ້າ ກິນບໍ່ຫຼາຍເນາະ. ເຈົ້າໄດ້ຫຼາຍບໍ່ ອັນນ່າ ປານະ ສ່ຳນັ້ນ ໝົດສ່ຳນັ້ນ. ອໍ ຈົ່ງໄວ້ໃຫ້ໃຜ? ນ້ອງ ນ້ອງເຈົ້າໄປລ້ຽງງົວ. ອໍ ກໍຄືມື້ນັ້ນກະນ້ອງເຈົ້າບໍ່ໄດ້ລ້ຽງເນາະ ເປັນໜ້າທີ່ເຈົ້າບັດນີ້ ປະເລີຍມື້ນັ້ນເນາະ. ອ່ະ ທຸກຄົນ ເປັນຈັ່ງໃດບັດນີ້ ເຈົ້າໄປນອນພູນະຈັກມື້? ຫ້າມື້. ຫ້າມື້. ໂອ້ ຫ້າມື້ເລີຍທຸກຄົນເລີຍ. ໄປຫາຫຍັງຢູ່ພູນະ? ໄປຫາເບຍລາຍ. ຊຸດກ່ອນນະໄດ້ຈັກໂລ? 3 ໂລ ຊຸດກ່ອນນະ. ໂອ້ ຕອນນີ້ເດ້? 4 ໂລ 4 ໂລ. ໂອ້ ເກົ້າຄົນ ເກົ້າຄົນ ເກົ້າຄົນໄດ້ 4 ໂລ. ປ້າ ທຸກຄົນເລີຍ ແບບວ່າຢູ່ພູນະຝົນບໍ່ຕົກບໍ່? ຕົກແບບນີ້ແຫຼະ ຕົກແບບນີ້ ຕົກກະຫາ. ປ້າ ທຸກຄົນ ຈຳເປັນເນາະ ຄັນໄປແລ້ວ. ນ້ຳຫ້ວຍເດ້ບໍ່ໃຫຍ່ບໍ່? ບໍ່ໃຫຍ່ ໃຫຍ່. ຄືນນີ້ຝົນຕົກແຮງກໍເລີຍນ້ຳຂຶ້ນ. ອໍ ມື້ຄືນນີ້ເນາະ. ແບບວ່າຝົນຕົກແບບນີ້ກໍໄປບໍ່ເນາະ? ໄປຫາ. ປ້າ ເຫັນຈັ່ງໃດລະ? ມັນບໍ່ມືດ. ອໍ ມັນບໍ່ມືດ ຄືຢູ່ ອໍ ຄືຢູ່ປ່າຢູ່ດົງແບບມັນມືດ ບໍ່ແມ່ນບໍ່? ບໍ່ມືດ. ອໍ ມັນກໍມືດ ມັນກໍບໍ່. ອໍ ໂດຍ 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 ກໍຄືຄັນເຮົາຫາເບຍລາຍນີ້ ຄັນຝົນຕົກກັບຝົນບໍ່ຕົກນີ້ ໂຕໃດແຈ້ງ? ແຈ້ງຝົນບໍ່ຕົກ. ແຈ້ງຝົນບໍ່ຕົກເນາະ. ອໍ ຄິດວ່າຝົນຕົກນີ້ແບບວ່າຖືກນ້ຳຝົນມັນກະຊິແຈ້ງ ບໍ່ແມ່ນບໍ່? ແຈ້ງໃບ. ອໍ ແຈ້ງໃບມັນເນາະ. ອໍ ກະມີ FC ຫຼາຍໆຄົນຖາມຫາເຈົ້າວ່າ ສາວວຽນໄປໃສເດ ຄືບໍ່ເຫັນອອນໂທລະສັບແລ້ວ. ໂທລະສັບຂ້ອຍເພຄ້າງຕະຫຼອດ ກໍເລີຍບໍ່ຢາກຫຼິ້ນ. ອໍ ໂທລະສັບເຈົ້າເພ ມັນຄ້າງ ກໍເລີຍບໍ່ຢາກຫຼິ້ນເລີຍ. ອໍ ຫຼິ້ນຄືກັນ ແຕ່ວ່າຊິແປງ. ອໍ ໂດຍ ໂດຍ ໂດຍ. ເຊົາແລ້ວກໍແປງ. ອໍ ເປັນຫຍັງນ້ອງຄືບໍ່ຫຼິ້ນໂທລະສັບແລ້ວ? ໂທລະສັບຄ້າງ. ໂທລະສັບຄ້າງ. ອໍ ມັນຄ້າງ ມັນຊິເພແລ້ວບໍ່? ບໍ່ຮູ້. ໂທລະສັບນ້ອງນະໃຊ້ປະມານຈັກປີແລ້ວ? 4 ປີນີ້ແຫຼະ. 4 ປີແລ້ວ. ໂອ້ 2022 ຮອດປີ 2025. ອໍ ໂດຍ ໂດຍ ໂດຍ. ກໍເລີຍແບບວ່ານ້ອງກໍເລີຍບໍ່ໄດ້ອອນ ຂີ້ຄ້ານໄປຫຼິ້ນ. ຄ່ະ. ຝົນຕົກແຮງກະເຕັກ. ຝົນຕົກແຮງກະເຕັກເນາະ. ເພາະວ່າໃກ້ແຕ່ເຮືອນເພິ່ນ ບ່ອນເຮືອນມີສັນຍານຫັ້ນ. ອໍ ແມ່ນໆ. ໄປກັບເຄື່ອງເສືອກະປຽກເບິດ ເພື່ອຊິຮອດບ່ອນມີສັນຍານ. ແມ່ນ ບ່ອນໄປຫຼິ້ນໂທລະສັບເນາະ. ຄັນຝົນຕົກແບບນີ້ກໍຄືບໍ່ໄປເລີຍ. ແມ່ນ. ໂອ້ ແບບໃນໝູ່ບ້ານເຂົາມີສັນຍານສະບາຍເດ້ ຝົນຕົກ. ແມ່ນໆໆ. ແຕ່ໝູ່ບ້ານເຮົາບໍ່ມີສັນຍານເນາະ ກໍຄືຈຸດດຽວເລີຍ ກໍຄືຍາດກັນສັນຍານເນາະ. ຖ້າໂທລະສັບຜູ້ໃດແຮງ ຊື້ໃໝ່ໆນີ້ ກໍຄືສັນຍານດີ. ບັດດົນໆໄປແລ້ວນີ້ ກໍຄືຄ້າງ ຄ້າງເລີຍ. ແຊັດສົ່ງກະບໍ່ໄປເນາະ ຖ້າວ່າໂທລະສັບເຮົາມັນເກົ່ານະ. ອໍ ຈັກມື້ແລ້ວນ້ອງບໍ່ໄດ້ຫຼິ້ນໂທລະສັບນະ? ຫຼາຍມື້ແລ້ວ. ຫຼາຍມື້ແລ້ວ. ໄດ້ລະ 2 ທິດປາຍ. 2 ທິດ. ໂອ້ ໂອ້ ສະແດງວ່າຫຼາຍມື້ເຕີບເນາະ 10 ປາຍມື້ຢູ່ທຸກຄົນ. ຄັນວ່າແດດ ຂຶ້ນອີກເທື່ອໜຶ່ງ. ອໍ ຄັນວ່າແດດລະຂຶ້ນອີກເທື່ອໜຶ່ງ. ບັດນີ້ອ້າຍຊິຖາມນ້ອງ ເປັນຫຍັງນ້ອງຄືຄຸນພູ? ຄຸນພູວ່າຊິໄປໂທລະສັບ ເພາະວ່າເບິ່ງເຂົາຈັບ ເບິ່ງເຮົາເຄີຍຈັບໂທລະສັບນະ ບໍ່ຈັບ. ໂອ້ ໂດຍ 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 ກໍຄືສາເຫດທີ່ເຈົ້າແບບຄຸນພູຕະຫຼອດນີ້ ເຈົ້າຢາກໄດ້ເງິນ ແລ້ວກໍຢາກແປງໂທລະສັບບໍ? ອໍ ຢາກຊື້ໂທລະສັບໃໝ່ ແຕ່ບໍ່ພໍນະ. ບໍ່ພໍ ພໍແຕ່ແປງໂທລະສັບກໍພໍແລ້ວ. ພໍແຕ່ແປງໂທລະສັບ. ອໍ ໂດຍ ໂດຍ ໂດຍ. ຄັນຊື້ມາກໍໄດ້ແລ້ວປະມານ ໂທລະສັບແບບບໍ່ຂອງແທ້ປະມານລ້ານ 8 ນະ. ອໍ ລ້ານ 5 ປະມານນັ້ນ. ໂດຍ ສົມມຸດວ່າເຈົ້າໄດ້ເງິນແລ້ວ ເຈົ້າຊິແປງໂທລະສັບ ຫຼືວ່າເຈົ້າຊິຊື້ໜ່ວຍໃໝ່? ບໍ່ມີເງິນ ຊິແປງໂທລະສັບ. ອໍ ຊິແປງໂທລະສັບ. ອໍ ໂດຍ ໂດຍ. ເພາະວ່າຂ້ອຍເຮັດຕົກ ຂ້ອຍຂັບລົດຫັ້ນ. ອໍ ເຂົ້າເມືອງ. ເຂົ້າເມືອງ. ຄ້າງເລີຍ. ຄ້າງເລີຍ. ແມ່ນໜ້າຈໍມັນກະທົບເນາະ ໜ້າຈໍກະທົບແລ້ວກະມັນກະຄ້າງເລີຍ. ຄັນບໍ່ຕົກກໍຍັງດີຢູ່ເນາະ. ຕອນເຮົາໄປຊື້ຕູ້ເຢັນນະ ຍັງດີບໍ່ຕອນນັ້ນ? ຍັງດີ. ໂອ້ ໂອ້ ພາບມັນນະ ໂທລະສັບມັນບໍ່ຢາກໂຟກັສທຸກຄົນເດີ ຂໍໂທດຫຼາຍໆ. ຕອນນີ້ກໍຄືເຂົ້າສາວວຽນກໍຊິສຸກແລ້ວທຸກຄົນ. ເບິ່ງ ນ້ອງກໍບໍ່ໄດ້ອັດເດ້ ໜຶ້ງເຂົ້າແບບບໍ່ອັດເລີຍ. ນ້ອງວ່າຖ້າອັດກະ ບໍ່ອັດກະບໍ່ເປັນຫຍັງ. ໜໍ່ໄມ້ນີ້ຍັງບໍ່ສຸກບໍ່? ສຸກແລ້ວ. ໂອ້ ອ້າຍກິນແລ້ວຍັງບໍ່ສຸກປານໃດ. ເມືອແລ້ວບໍ່ງົວເຈົ້ານະ? ເມືອແລ້ວ. ກໍຄືຄັນຍາມຝົນນີ້ກະຕ້ອງໄດ້ໄປລ້ຽງເນາະ ຄັນບໍ່ໄປລ້ຽງກະບໍ່ໄດ້ທຸກຄົນເອີຍ ເພາະວ່າງົວກະມັນຕ້ອງໄດ້ກິນຫຍ້າເນາະ. ບັດນີ້ໄດ້ຈັກໂລມາຊຸດນີ້ນະ? 4 ໂລ. ໂອ້ ເຂົາຊື້ເທົ່າໃດບັດນີ້? 950,000. ເຂົາຊື້ໂລເທົ່າໃດ? ໂລ 950,000. 950,000. ຕອນນັ້ນເດ? 700,000. ຕອນນັ້ນ 700,000. ອໍ 950,000 ກະໄດ້ຢູ່. ທັງໝົດໄດ້ຈັກລ້ານນ້ອງ? ຮະ? 4 ລ້ານ. ທັງໝົດອັນໄດ້ຈັກລ້ານ? ກໍບໍ່ໄດ້ບວກ. ບໍ່ໄດ້ບວກ. ອ້າວ ກໍບວກເອົາ 4 ໂລ. ກະໄດ້ຢູ່ ສີ່ເກົ້າກະເທົ່າໃດ? ສີ່ຄູນເກົ້າໄດ້ເທົ່າໃດ? ກະໄດ້ເທົ່າໃດກໍ 3 ລ້ານປາຍ. ບັດນີ້ກະຄືແບບຄົນກະເກົ້າຄົນເນາະ. ເວລາເຂົາຂຶ້ນພູນີ້ ເຂົາຖືເຂົ້າໃຜເຂົ້າມັນບໍ່? ໂອ້ ນ້ອງໄປກັບຜູ້ໃດ? ໄປພໍ່. ຖືເຂົ້ານີ້ ເຈົ້າກັບພໍ່ເຈົ້ານີ້ຈັກໂລ? ຜູ້ລະຈັກໂລອະ? ຖືນຳກັນບໍ່? ເຈົ້າຈັກໂອນະ? ເຈົ້າ 4 ໂອ. ໂອ້ 4 ໂອ. ພໍ່ເຈົ້າເດ? 5 ໂອ. ອໍ ໂອໜຶ່ງກໍຈະໄດ້ຢູ່ ໜ້າຈະໄດ້ຢູ່ໂລໜຶ່ງເນາະ ຮອດບໍ່? ບໍ່ຮອດເນາະ ບໍ່ຮອດໂລໜຶ່ງ. ກາດ ເກືອແປ້ງນົວເດ້ ກໍຖືໃຜຖືມັນ. ອໍ ຢູ່ພຸ້ນກະເຮັດຕູບບໍ່ນ້ອງ? ຝັນຫຍັງ ໄປນອນຢູ່ພູບັດນີ້? ບໍ່ໄດ້ຝັນຫຍັງ? ນອນມ່ວນບໍ່? ຫຼາຍຄົນເນາະ ຫຼາຍຄົນນອນກະ ໂອ້ ທຸກຄົນກະມ່ວນຢູ່ເດ້ ຄ່ອນຂ້າງຈະມ່ວນ ຖ້າວ່າຝົນບໍ່ຕົກເນາະ. ໄດ້ອາຫານຫຍັງກິນຢູ່ພຸ້ນ? ໄປນອນພູນະ ໄດ້ຫຍັງກິນ? ໄດ້ກະຮອກ. ໂອ້ ໄດ້ກິນສັດປ່າເນາະ. ປາກໍຫຼາຍບໍ່? ບໍ່ໄດ້ນອນບ່ອນ ໄປນອນຢູ່ພູ? ນອນຢູ່ພູນຳ ບໍ່ໄດ້ກວ້າງນັ້ນ ບໍ່ມີປາແບບນັ້ນ. ໂອ້ ບໍ່ໄດ້ນອນແບບຕິດຫ້ວຍ ນອນຢູ່ໂຄກເນາະ ເລີຍບໍ່ໄດ້ປາ. ປົກກະຕິນະ ຄັນເຮົານອນແບບຢູ່ຫ້ວຍນີ້ໄດ້ປາເດ້ເນາະ ໄດ້ປາໄດ໋ທຸກຄົນ ເພາະວ່າປາຢູ່ພູບ້ານເຮົາກໍຄືຫຼາຍຕົວະ ຫຼາຍເລີຍ. ມອງຖືຢູ່ບໍ່? ບໍ່ໄດ້ຖືເລີຍ. ອໍ ເອົາ ທຸກຄົນ ນີ້ ເຂົ້າກໍສຸກແລ້ວ. ໂອ້ ມັນສຸກໄວເນາະ. ເຂົ້າໄຮ່ເຈົ້າສຸກແລ້ວບໍ່? ຍັງ. ຄັນວ່າສຸກແລ້ວນັ້ນກໍຄືບໍ່ໄດ້ກິນແລ້ວ ຝົນຕົກຫ້ຳເບິດ. ຂໍໂທດຫຼາຍໆເດີທຸກຄົນ ເພາະວ່າໂທລະສັບນີ້ມັນກະບໍ່ໂຟກັສປານໃດ ມັນກະຊິມືດ. ຕອນນີ້ກໍຍັງບໍ່ມືດນະ ປະມານຢູ່ 3 ໂມງ ແຕ່ວ່າ ໂອ້ ເພາະວ່າຝົນຕົກຢູ່ແບບບ້ານເຮົາຢູ່ຕິດກັບພູເຂົາ ມັນກະເວລາຊ່ຳນີ້ມັນກະຊິມືດແລ້ວເດີທຸກຄົນເດີ. 4 ໂມງກໍມືດແລ້ວ 4 ໂມງກໍມືດແລ້ວເນາະ. ຕອນຈະໄປຫາເນາະ ອັນນັ້ນເບຍຫຼາຍເດ້ ຈັກໂມງຈຶ່ງກັບ ອັນນ່າ ບ່ອນນອນນະ? 4 ໂມງ. 4 ໂມງຮອດຕູບ. ອໍ ຮອດຕູບແລ້ວ. ໄປຫາເບຍຫຼາຍທຸກຄົນ ບ່າວວົງກໍເຄີຍໄປຢູ່ຫຼາຍເທື່ອຢູ່ຕອນນັ້ນນະ. ໂອ້ ເພື່ອຊິໄດ້ອັນນັ້ນ ອັນໜຶ່ງນີ້ພໍແຮງເນາະ ແບບຕາຈົນ ເອີ້ນວ່າຕາຈົນຊິບອດພຸ້ນແຫຼະທຸກຄົນເອີຍ. ມັນເປັນໃບຄ້າຍໆຄືກັບໃບໄມ້ຫຼາຍໆ ຫຼາຍໆຕົ້ນໄມ້ເລີຍນະ ມັນກະເປັນສີຫຼາຍໆນະ ຄ້າຍໆຄືກັນ. ຂະໜາດເຮົາໄປກ່ອນນີ້ ໝູ່ໄປນຳຫຼັງກໍຍັງເຫັນເນາະ.